ທ້າວ ມາທວນຄືນບົດຮຽນເກົ່າກ່ອນເນາະ ກ່ອນຈະໄປຮຽນຕົວໃໝ່. ຜູ້ໃດຈົດໃສ່ປຶ້ມ ເປີດໄປໜ້າທີ່ວ່າເຮົາຮຽນ 上课 ຕອນທຳອິດເລີຍເນາະ. ຜູ້ໃດທີ່ວ່າບໍ່ທັນໄດ້ຈົດໃສ່ປຶ້ມແລ້ວ ໃຫ້ເບິ່ງໃນໂທລະສັບກ່ອນເນາະ. ພາກັນຊອກເບິ່ງ ດຽວອ່ານພ້ອມກັນ. ຫຼັງຈາກອ່ານແລ້ວ ອາຈານຈະໃຫ້ລຸກຂຶ້ນແປພາສາເນາະ. ຜູ້ໃດແປບໍ່ໄດ້ ອາຈານວ່າມື້ນີ້ເຮັດຫຍັງ? ຢືນຄູ່ອາຈານເນາະ. ອາຈານຢືນຜູ້ດຽວກໍເຫງົາ ຢືນຄູ່ອາຈານຊົ່ວໂມງເຄິ່ງ. ເອົາລະມາ ຊອກເຫັນລະບໍ? ຢູ່ໃນໂທລະສັບ ຫຼືວ່າຢູ່ໃນປຶ້ມກໍໄດ້ເນາະ. 好了吗？好，你们读，老师听啊。上课开始。 上课，上课，起立，起立，老师好，老师好，同学们好，请坐，同学们好，请坐。下课，下课，起立，起立，老师再见，老师再见，同学们再见，同学们再见。看黑板，看黑板，跟老师读，跟老师读，再读一遍，再读一遍。你们读，老师听，你们读，老师听。开始，开始，会了吗？会了吗？会了，会了，不会，不会，懂了吗？懂了吗？懂了，懂了，不懂，不懂，好了吗？好了吗？好了，好了，还没好，还没好，报告，报告，进来，进来，你好，你好，谢谢，谢谢，不用谢，不用谢，对不起，对不起，没关系，没关系。 ເອົາ ອ່ານຕາມອາຈານເນາະ. 懂了， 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 好了， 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 还没好， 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 谢谢， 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 不用谢， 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 没关系， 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 没关系。 ເອົາ ບັດນີ້ ທວນຄືນບົດຮຽນທີ່ເຮົາຮຽນວານນີ້. ອໍ ດຽວ ລືມ ກຳລັງດີໃຈ. ເອົາ ຜູ້ໃດຫຼົບຕາອາຈານ ອາຈານຜູ້ນັ້ນເດີ ກຳລັງກົບເກືອນຢູ່. ຕອນນີ້ຜູ້ໃດບໍ່ກ້າສີຕາອາຈານ. ເອົາ ແຖວທີໜຶ່ງ ສອງ ສາມ ສີ່ ຫ້າ ແຖວທີຫ້າ ນັບກັບມາຜູ້ທີສີ່ ເສື້ອຕຳໝູ. ເອົາ ຄົນໜຶ່ງສອງປະໂຫຍກເນາະ. ອາຈານອ່ານແລ້ວ ອ່ານຕາມຫຼັງອາຈານກ່ອນ ຈາກນັ້ນແປພາສາ. ຫ້າມໝູ່ບອກ ຖ້າຜູ້ໃດບອກ ອາຈານເອົາຜູ້ນັ້ນລຸກຂຶ້ນຕໍ່ເນາະ. ຫ້າມເບິ່ງປຶ້ມ ອັດປຶ້ມໄວ້ແລ້ວບໍ? ເອົາ 安静。上课。 ອ່ານຕາມອາຈານກ່ອນ. 上课。 ແປວ່າ ຂຶ້ນຫ້ອງ. ເອົາ 老师再见。 ໂຊກດີອາຈານ. ພາສາຈີນແດ່. 老师再见。 好，很好. ເອົາ ຜູ້ຕໍ່ໄປ ວັນນີ້ເອົາຜູ້ຍິງເນາະ. ເອົາທາງໜ້າ ໜ້ານີ້ເລີຍ. ເອົາ ໄດ້. 老师好。 老师好。 ສະຫວັດດີ. 好。看黑板。 看黑板。 ເບິ່ງກະດານ. 好，很好. ຕົບມືໃຫ້ເລີຍ. ຖືວ່າກຽມມາດີເນາະ ຊ້ອມມາດີ ບໍ່ມີຜູ້ຢືນຄູ່ອາຈານເລີຍ. ເອົາ ຕໍ່ໄປ ເສື້ອສີດຳ ໂດຍ ທາງຫຼັງ ຜູ້ເສື້ອສີຟ້າ ຜູ້ຊາຍ ຜູ້ຊາຍ ນີ້ນະ ໂອ້ຍ ນີ້ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ແຖວທີຫົກ ຜູ້ທີສອງ ຫຍັບເຂົ້າມາ. ໂອເຄ ໂດຍ ອາຈານຍັງບໍ່ຮູ້ຊື່ ບໍ່ຮູ້ຊື່ເທື່ອເນາະ ຊີ້ເອົາກ່ອນ. ເອົາ 起立. ແໜ ເບິ່ງປຶ້ມແລ້ວ ອ່ານປຶ້ມໄວ້ກ່ອນ. ເອົາໃໝ່ 起立 ແປວ່າ ເອົາ 跟老师读. 跟老师读。 ຖືກບໍ່? 好，很好. 坐下. ຜູ້ຕໍ່ໄປ ຊິບໍ່ມີຜູ້ຢືນຄູ່ອາຈານຢູ່ບໍ່? ເອົາ ເສື້ອສີດຳ ແຖວທີສອງ ໄປ. 好，下课. ແປວ່າ ແໜ ເບິ່ງປຶ້ມແລ້ວ ອ່ານປຶ້ມໄວໄວ້. 下课 ແປວ່າ ເລີກຮຽນ. 好。会了吗? ແປວ່າ ທາງຫຼັງໄດ້ຍິນບໍ່? ເອົາ ເວົ້າດັງໆ ໃຫ້ທາງຫຼັງໄດ້ຍິນແດ່. ໄດ້ຍິນລະ. ອີກບາດໜຶ່ງ. ຖືກບໍ່? 好，很好. ຕ້ອງເວົ້າອອກມາດ້ວຍຄວາມໝັ້ນໃຈເນາະ ບໍ່ແມ່ນເວົ້າໃຫ້ຕົວເອງຟັງໄດ໋. ເວົ້າພາສາຈີນຕ້ອງເວົ້າດັງໆ ເຫັນບໍ່? ຄົນຈີນເຂົາເຈົ້າລົມກັນ ເຮົາຄິດວ່າເຂົາເຈົ້າເຮັດຫຍັງ ຜິດກັນ ແມ່ນບໍ່? ພໍສຸດທ້າຍເຂົາເຈົ້າລົມກັນຊື່ໆ ສະນັ້ນເວົ້າດັງໆເນາະ ເວົ້າດັງໆ. ເອົາ ຕໍ່ໄປ ເອົາທາງຫຼັງເລີຍເນາະ. ເອົາ ຜູ້ເສື້ອ ຜູ້ນີ້ຊື່ອາຈານນີ້ນະ. ໂອເຄ ຜູ້ກຳລັງຈັບໂທລະສັບຢູ່ ໂດຍ ເອົາ ເບິ່ງປຶ້ມແລ້ວ ຢ່າຟ້າວເບິ່ງ ອາຈານຍັງບໍ່ໄດ້ຖາມເທື່ອ. 懂了吗? ແປວ່າ ດຽວ ຢ່າຟ້າວເບິ່ງປຶ້ມ ໄວ້ ຕອບອາຈານໄວ້. ມີຄົນໄດ້ຍິນຄູອາຈານແລ້ວຕິ. 懂了吗 ແປວ່າ ຄືແຕ່ລະເທື່ອອາຈານອະທິບາຍບົດຮຽນແລ້ວ ອາຈານຖາມພວກເຈົ້າຄືນວ່າ 懂了吗 ພາສາລາວແປວ່າ ເຂົ້າໃຈແລ້ວບໍ່? ເລືອກໄດ້ຢືນເນາະ. ເອົາ 对不起 ຖືກບໍ່? 好，很好. ເກືອບໄດ້ຢືນຄູ່ອາຈານແລ້ວເນາະ. ເອົາ ຕໍ່ໄປ ເອົາທາງຫຼັງ ແຖວທີສາມ ໜຶ່ງ ສອງ ສາມ ຫຍັບເຂົ້າມາຜູ້ທີສອງ ໂດຍ ເອົາ 再读一遍 ແປວ່າ ຍົກ ຕົວຢ່າງເຊັ່ນ ອາຈານຖາມພວກເຈົ້າອ່ານເທື່ອໜຶ່ງແລ້ວ ອາຈານບອກໃຫ້ອ່ານຊ້ຳ ພາສາລາວແປວ່າ? ໂອເຄ ເອົາ ຕໍ່ໄປ 开始 ຮະ? 好 很好 ສຽງຍັງຄ່ອຍໜ້ອຍໜຶ່ງເນາະ ທາງຫຼັງບໍ່ຄ່ອຍໄດ້ຍິນແມ່ນບໍ່? ບາດນີ້ເອົາທາງກາງເນາະ ຊອກທາງກາງ ກາງສຸດເລີຍ ເສື້ອສີຊົມພູ 好 起立 好了吗 ແປວ່າ? ດຽວບໍ່ຮູ້ແລ້ວ ດຽວ ບໍ່ເບິ່ງ ບໍ່ເບິ່ງ ເບິ່ງອາຈານພີ້ ອາຈານຊິຖາມນີ້ 好了吗 ແປວ່າ? ດຽວເບິ່ງອາຈານ ອາຈານຊິຍົກຕົວຢ່າງໃຫ້ ຍົກຕົວຢ່າງວ່າພວກເຈົ້າກຳລັງຈົດບົດຮຽນຢູ່ ແລ້ວອາຈານຖາມ ອາຈານຈະຖາມຫຍັງ? ອາຈານຈະຖາມວ່າ 好了吗? ແລ້ວລະບໍ່? ໝູ່ບອກແມ່ນບໍ່? ເອົາ ທີສອງ 你们读老师听 ແປວ່າ? 你们读老师听 ອີກບາດໜຶ່ງ ເຈົ້າຜູ້ດຽວບໍ? ອີກບາດໜຶ່ງ 老师 ແປວ່າ? 老师 ແປວ່າອາຈານ ລວມກັນເປັນ ພວກເຈົ້າອ່ານ 好 很好 ເອົາອີກຕື່ມສອງຄົນເນາະ ເອົາທາງກາງອີກ ເອົາ ແຖວທີສີ່ ຊື່ອາຈານເລີຍ ຈັບປຶ້ມຢູ່ ໂດຍ 起立 ເອົາ ອາຈານຈະຖາມເນາະ 报告 ແປວ່າ? ຂໍອະນຸຍາດ ຖືກບໍ່? ເອົາ ຕໍ່ໄປ 还没好 好 很好 ເອົາ ຜູ້ສຸດທ້າຍ ໃຜເນາະ? ນັ່ງທາງຂ້າງ ໂດຍ 再读一遍 ແປວ່າ? 好 不用谢 ພາສາຈີນແດ່ 不用谢 好 ອີກບາດໜຶ່ງ 不用谢 ບໍ່ເປັນຫຍັງ 好 很好 ຖືວ່າທຸກຄົນເຮັດວຽກບ້ານມາດີເນາະ ເອົາ ຍັງມີຫຼາຍຄົນຍັງບໍ່ໄດ້ເວົ້າ ອາຈານເລືອກບໍ່ໄດ້ ເພາະຫຼາຍຄົນໂພດ ເອົາໄວ້ເປັນຊົ່ວໂມງໜ້າເນາະ ເອົາ ເອົາ ວັນນີ້ເຮົາມາທວນຄືນບົດຮຽນເກົ່າກັນເລີຍເນາະ. ວັນນີ້ເຮົາຮຽນໄປສອງກະດານແມ່ນບໍ່? ທີໜຶ່ງ ແລະ ທີສອງ. 好 看黑板 你们读老师听 听 开始 听 听 说 说 读 读 写 写 ດຽວ ດຽວ 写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  ບໍ່ແມ່ນເສຍ 写 写 ພ້ອມກັນ 写 写 再听一遍 再听一遍 再说一ເອົາ ບັດນີ້ 现在分组读 ຕອນນີ້ແບ່ງອ່ານເປັນກຸ່ມ ເອົາ ໄດ້ ແຖວທີໜຶ່ງ ຊີລີ ທາງຫຼັງມີຟັງໝູ່ອ່ານເນາະ 来，听，开始。 听，听，走，走，读，读，写，写，说，说。 再 听一遍，再听一遍，再说一遍，再说一遍，再读一遍，再读一遍，再写一遍，再写一遍。 ດຽວ 再写一遍。 再写一遍。 跟我说， 跟我说，跟我读，跟我读，跟我写，跟我写。怎么说？怎么说？怎么 ຂໍໂທດ ເອົາໃໝ່ ເອົາໃໝ່ 怎么说？怎么说？怎么读？怎么读？怎么写？怎么写？安静，不要讲话。 ພ້ອມກັນ 安静，不要讲话。 ຕົວນີ້ລົງສຽງໜັກເນາະ 安静。 安静，不要讲话。 好，很好。 ເອົາອີກບໍ່ ເອົາອີກຕົວໜຶ່ງມາ ໄປ ພ້ອມກັນເລີຍ 现在分组读，开始。 现在分组读。现在分组读。每个人读一遍，每个人读一遍。停下，停下， 停下， 停下， ອີກເທື່ອໜຶ່ງ 停下。接着读，接着读。继续，继续， 继续， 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 ອີກເທື່ອໜຶ່ງ 继续。 ພ້ອມກັນ 自己多练习读。我们先复习一下。 ພ້ອມກັນ 我们先复习一下。 好，很好。 坐下。ຕໍ່ໄປແຖວທີສອງ ຊີ 来，听，开始。 听，听，说， 说， 说，續 繼續 ອີກບາດໜຶ່ງ 繼續 好 很好 坐下 ເອົາ ຕໍ່ໄປແຖວທີສາມ ຊີລີ 來 來 聽 開始 聽 聽 說 說 說 ພ້ອມກັນ 說 ອີກບາດໜຶ່ງ 說 讀 讀 寫 寫 再聽一遍 再聽一遍 再說一遍 再說一遍 再讀一遍 再讀一遍 再寫一遍 再寫一遍 跟我說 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 ພ້ອມກັນ 跟我說 跟我說 跟我讀 跟我讀 跟我寫 跟我寫 怎麼說 怎麼說 ພ້ອມກັນ 怎麼說 怎麼讀 怎麼讀 怎麼寫 怎麼寫 阿丁不要電話 阿丁不要電話 ພ້ອມກັນ 現在分組讀 現在分組讀 ຕົວນີ້ສຽງສີ່ນຳກັນທັງສອງ 現在 現在分組讀 ເອົາ ອີກບາດໜຶ່ງ 現在分組讀 每個人讀一遍 每個人讀一遍 好 停下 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 ພ້ອມກັນ 停下 接著讀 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 ພ້ອມກັນ 接著讀 繼續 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 ອີກໜ້ອຍໜຶ່ງ 繼續 繼續 ພ້ອມກັນ 繼續 ໃຫ້ມັນມີລົມອອກມາໜ້ອຍໜຶ່ງ ເພາະວ່າເອົາລີ້ນໄປຕັດຫູໝົດ ມັນກໍບໍ່ອອກມາເນາະ. ເອົາ ຕໍ່ໄປ ພ້ອມກັນ 自己多練習讀 多練習讀 多練習讀 練習 練習 練習讀 練習讀 練習ຖືກແລ້ວ ແຕ່ໄປ練習讀 ກໍໄປເປັນ練習讀 ບໍ່ແມ່ນເນາະ. ເອົາ 練習讀 練習讀 練習 練習 讀 讀 ເອົາ ອີກບາດໜຶ່ງ 自己多練習讀 ອີກບາດໜຶ່ງ 自己多練習讀 ເອົາ 我們先複習一下 ອີກບາດໜຶ່ງ 我們先複習一下 好 很好 坐下 ເບິ່ງອີກຕື່ມ 練習 練習 ເອົາ ຕໍ່ໄປແຖວທີສີ່ ທີນີ້ ມາເລີຍ. ພ້ອມກັນ. ເອົາ ຕໍ່ໄປ. ຄູ່ສີ ພ້ອມກັນ. ອ່ານຕາມຫຼັງອາຈານ. 我們先複習一下。 ເອົາ ເຈົ້າອ່ານອີກເທື່ອໜຶ່ງ. ເອົາ ເຮີຫາວ ໂຈຊາ ຜົນງານໄດ້ສູງເດີ. ເອົາ ຕໍ່ໄປ ແຖວຕໍ່ໄປເລີຍ ທີນີ້ 来，听，开始。 听，听，说，说，读，读，写，写， 写， 写， ພ້ອມກັນ. 写， ບໍ່ແມ່ນ ບໍ່ແມ່ນເສຍ 写， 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 ອີກບາດໜຶ່ງ. 写，写。 ດຽວ ພ້ອມກັນ. 再听一遍，再听一遍，再说一遍，再说一遍，再读一遍，再读一遍，再写一遍，再写一遍。跟我说，跟我说，跟我读，跟我读，跟我写，跟我写。怎么说？怎么说？怎么读？怎么读？怎么写？怎么写？安静，不要讲话。安静，不要讲话。 不要讲话。 不要讲话。 ອີກບາດໜຶ່ງ. 安静，不要讲话。 ເອົາ. 现在分组读。 ພ້ອມກັນ. 现在分组读。 ອີກບາດໜຶ່ງ. 现在分组读。每个人读一遍。 ເອົາ. 每个人读一遍。停下，停下。接着读，接着读。继续，继续。 ເລັວໆ 继续，继续， 继续。 ພ້ອມກັນ. 继续，继续。字，字，字。 ເອົາ ເອົາ ອ່ານຕາມອາຈານ. 自己多练习读。 自己多练习读。 ເອົາ ອີກບາດໜຶ່ງ. 自己多练习读。 ເອົາ. 我们先复习一下。 ໂອເຄ. 我们先复习一下。 ເອົາ ເຮີຫາວ 請坐. ຕົບມື ແບບນີ້ແຫຼະ ອ່ານໜັງສືເນາະ ອາຈານຂໍສຽງດັງໆ ແບບນີ້ຄື ແຖວຕໍ່ໄປ ທີນີ້ ອ່ານແບບໝັ້ນໃຈຕົວເອງໂລດ ອາຈານຈະໄດ້ຍິນສຽງເນາະ. ເອົາ ເອົາ ຄືບໍ່ລຸກ ທີນີ້ ເອົາ ຢ່າຍອມແພ້ທາງໜ້າເດີ. ເອົາ 来，听，开始。 听，听，说，说，读，读，写，写。再听一遍，再听一遍，再说一遍，再说一遍，再读一遍，再读一遍，再写一遍，再写一遍。跟我说， ນີ້ອອກເປັນ 先 先 ເອົາ 我們先複習一下 ອີກບາດໜຶ່ງ 我們先複習一下 ເອົາ ເກັ່ງຫຼາຍ 坐下 ເອົາ ຂໍ້ຕໍ່ໄປ 起立 ໄປ 起立 ເອົາ ຫ້າຄົນເນາະ 来 听 开始 ໂຕນີ້ລົງສຽງໜັກເລີຍ 再听一遍 ອີກບາດໜຶ່ງ 后面是怎么说 ພ້ອມກັນ ອີກບາດໜຶ່ງ ພ້ອມກັນ ເອົາ ຕໍ່ໄປ 现在 ພ້ອມກັນ 停下 ພ້ອມກັນ ເອົາ ພ້ອມກັນ 接著讀 ອີກບາດໜຶ່ງ ເອົາ ພ້ອມກັນ ອີກບາດໜຶ່ງ ພ້ອມກັນ ເອົາ 我們先 複習一下 ອີກບາດໜຶ່ງ 好 很好 坐下 ຂໍ້ຕໍ່ໄປ 起立 ເອົາ ຢ່າຍອມແພ້ ສຽງດັງໆ ມາ 听 开始 ເອົາໃໝ່ ເອົາໃໝ່听，开始。 ອ່ານຕາມອາຈານ 寫 ພ້ອມກັນ ເອົາ ເບິ່ງໃໝ່ອາຈານເດ້ ເອົາອີກບາດໜຶ່ງ ເອົາ ພ້ອມກັນ ອີກບາດໜຶ່ງ ອາຈານຊິຜິດ ຂໍໂທດ ເອົາໃໝ່ 跟我读，开始。跟我写。 ອີກບາດໜຶ່ງ 好。 怎么说？ ພ້ອມກັນ 怎么写？ ອີກບາດໜຶ່ງ 好。 好，ອ່ານຕາມອາຈານ 安静，不要讲话。 不要讲话。 ອີກບາດໜຶ່ງ 好，ຕໍ່ໄປ 好，ພ້ອມກັນ ອີກບາດໜຶ່ງ ພ້ອມກັນ 每个人读一遍。 ອີກບາດໜຶ່ງ 每个人读一遍。 ອີກບາດໜຶ່ງ 好。 接着读。 ອີກບາດໜຶ່ງ 接着读。 ອີກບາດໜຶ່ງ 继续。 继续。 ອີກບາດໜຶ່ງ ເຄ ຊັ້ນອະທິບາຍກ່ອນເນາະ. ເອົາ ອະທິບາຍກະດານທີໜຶ່ງ ທີສອງກ່ອນ ຈຶ່ງໄປຊ້ຳຕົວສຸດທ້າຍເນາະ. ເຮົາເບິ່ງກັນ ການຈະຮຽນພາສາຈີນໄດ້ດີ ຕ້ອງມີໃຫ້ຄົບທັງໝົດສີ່ຢ່າງ. ໜຶ່ງ 听说读写. ຖ້າຫາກວ່າເຈົ້າຂາດຕົວໃດຕົວໜຶ່ງໄປ ຮຽນພາສາຈີນໄດ້ບໍ່ດີເທົ່າທີ່ຄວນເນາະ. ຍົກຕົວຢ່າງເຊັ່ນ ບາງຄົນເປັນລູກທີ່ວ່າມີເຊື້ອຈີນມາກ່ອນ ເປັນລູກຄົນທີ່ມີເລືອດຄົນຈີນເລີຍ ຄືຄົນຫໍ້ເນາະ ເຂົາເຈົ້າເອີ້ນຄົນຫໍ້ ເວົ້າໄດ້ ແປໄດ້ ຂຽນບໍ່ເປັນ ອ່ານບໍ່ເປັນ. ສະໄໝນີ້ໄປຊອກເຮັດວຽກໃສກະເງິນເດືອນກະບໍ່ສູງເນາະ. ຖ້າຫາກວ່າເຈົ້າຟັງເປັນ ເວົ້າບໍ່ໄດ້ ອ່ານບໍ່ໄດ້ ຂຽນບໍ່ເປັນ ຄືເກົ່າ. ບາງຄົນເວົ້າວ່າ ເອື້ອຍ ຂ້ອຍຟັງຫົວໜ້າເວົ້າໄດ້ ແຕ່ຂ້ອຍແປບໍ່ເປັນ. ອັນນີ້ກໍບໍ່ຖືວ່າເຈົ້າໄດ້ພາສາຈີນເນາະ ແມ່ນບໍ່? ຖ້າຫາກວ່າເຈົ້າຟັງໄດ້ ເຈົ້າຕ້ອງຕອບໄດ້ ຕ້ອງເວົ້າໄດ້ເນາະ ເປັນການຝຶກ. ສີ່ຢ່າງນີ້ຈະຂາດຢ່າງໃດຢ່າງໜຶ່ງບໍ່ໄດ້. ຄືມີນັກຮຽນຫຼາຍຄົນຖາມອາຈານເນາະ ເຮັດແນວໃດຈຶ່ງຈະຮຽນພາສາຈີນໄດ້ດີ? ເອື້ອຍຂໍຢ້ຳຄຳດຽວເລີຍວ່າ ເວລາໜ້ອຍຮຽນບໍ່ໄດ້. ເຈົ້າຕ້ອງຮຽນໄປໃຫ້ຫຼາຍໆ. ຄືຕົວອາຈານເອງໃຊ້ເວລາຮຽນປະມານ 2 ປີ ຈຶ່ງສາມາດເວົ້າໄດ້ ເວົ້າລຽນ ເວົ້າໄຫຼໄດ້. ພາຍໃນ 1 ປີ ຮຽນສະສົມຄຳສັບ ບໍ່ເວົ້າເລີຍ ເປັນຄົນບໍ່ມັກເວົ້າ. ແຕ່ຫຼັງຈາກທີ່ວ່າປີທີ 2 ແລ້ວ ອາຈານບັງຄັບໃຫ້ເວົ້າ. ຖ້າຫາກວ່າເຈົ້າມາຂຶ້ນຫ້ອງບໍ່ເວົ້າພາສາຈີນ ຕັດເງິນ ຕັດເງິນທຸກມື້ເລີຍເນາະ ເປັນການບັງຄັບ. ສະນັ້ນ ທຸກຄົນທີ່ເຂົ້າມາໃນຫ້ອງນີ້ ພະຍາຍາມເວົ້າພາສາຈີນໃຫ້ຫຼາຍທີ່ສຸດ ເວົ້າແຕ່ສິ່ງທີ່ຕົວເອງຮຽນເນາະ. ລາວປົນຈີນກໍໄດ້ ຈີນປົນລາວກໍໄດ້ ຜູ້ໃດຊິວ່າເຮົາບ້າກໍຊ່າງເນາະ ເຮົາກຳລັງຝຶກຢູ່ແມ່ນບໍ່? ພໍເວົ້າໄດ້ກໍເວົ້າອອກມາໂລດ ບໍ່ເປັນຫຍັງເນາະ. ໄປກິນເຂົ້າຢູ່ 食堂 食堂 ແປວ່າໂຮງອາຫານເດ້. ເຮົາເບິ່ງກັນ 听 ພາສາລາວອ່ານວ່າ ຟັງ 说 ແປວ່າ 读 写 ແລ້ວບັດນີ້ມາເບິ່ງ 再听一遍 ແປວ່າ ຟັງອີກເທື່ອໜຶ່ງ. ຖ້າອາຈານໃຊ້ວ່າ 再说一遍 ແປວ່າ ເວົ້າອີກເທື່ອໜຶ່ງ. 再读一遍 ອ່ານອີກເທື່ອໜຶ່ງ. 再写一遍 ຂຽນອີກເທື່ອໜຶ່ງ. ໂຕນີ້ແມ່ນຈະໃຊ້ສຳລັບເວລາທີ່ວ່າອາຈານຂຶ້ນຫ້ອງເນາະ ຍົກຕົວຢ່າງເຊັ່ນ 再听一遍 ຍົກຕົວຢ່າງ ອາຈານພາພວກເຈົ້າອ່ານໄປແລ້ວ ແລ້ວອາຈານໃຫ້ພວກເຈົ້າອ່ານ 你们读 老师听 ຫຼັງຈາກພວກເຈົ້າອ່ານໄປແລ້ວ ມີໜ້ອຍໜຶ່ງທີ່ວ່າອອກສຽງຜິດ ອາຈານຈະເວົ້າວ່າ 停下 停下 再听一遍 ຟັງອາຈານເວົ້າອີກຕື່ມເທື່ອໜຶ່ງເນາະ. ຈາກນັ້ນອາຈານຈະເວົ້າວ່າ 接著讀 ເວົ້າຕໍ່ ອ່ານຕໍ່ເນາະ. ຖ້າເປັນ 再說一遍 ຈະແປວ່າໃຫ້ພວກເຈົ້າອ່ານຄືນອີກຕື່ມເທື່ອໜຶ່ງເນາະ. 再讀一遍 ຄືກັນ 再讀 再說 ອັນດຽວກັນເນາະ. ແລ້ວບັດນີ້ 再寫一遍 ຕໍ່ໄປຈະມີການຂຽນຖ້ວຍທີ່ມາຂຶ້ນມາຂຽນໃສ່ກະດານເນາະ ເອົາຄະແນນເດີ ຂຽນຖ້ວຍເອົາຄະແນນເນາະ. ກໍຄືອາຈານຈະເປັນຄົນອ່ານ ແລ້ວໃຫ້ພວກເຈົ້າຂຽນ 再寫一遍 ປະໂຫຍກໂຕນີ້ສາມາດເວົ້າກັບອາຈານກໍໄດ້. ຍົກຕົວຢ່າງເຊັ່ນ ອັກສອນຈີນໂຕນີ້ 遍 ຂຽນຍາກ ບາງຄົນຂຽນບໍ່ເປັນ ຖາມອາຈານວ່າ 老師 再寫一遍 ອາຈານຈະຂຽນອອກມາອີກທີບາດໜຶ່ງໃຫ້ເບິ່ງເນາະ. ອັນນີ້ແມ່ນ 再寫一遍 ເອົາ ບັດນີ້ເບິ່ງ 跟我說 ພາສາລາວແປວ່າ ເວົ້າຕາມຂ້ອຍ. ໃນປະໂຫຍກໂຕນີ້ 跟我說 ມີຢູ່ສອງຄວາມໝາຍ. ຄວາມໝາຍທີໜຶ່ງແມ່ນເວົ້າຕາມຂ້ອຍ ກໍຄືໃນຕອນຫ້ອງຮຽນ ອາຈານເວົ້າຫຍັງໃຫ້ພວກເຈົ້າເວົ້າຕາມ ເອີ້ນວ່າເວົ້າຕາມຂ້ອຍ. ແຕ່ຖ້າຫາກວ່າໃຊ້ເປັນໃນຮູບແບບອື່ນ ຍົກຕົວຢ່າງເຊັ່ນ ຢູ່ບ່ອນເຮັດວຽກ ຫຼືວ່າຢູ່ໃນຄອບຄົວກໍຕາມ ການໃຊ້ຊີວິດປະຈຳວັນ ຖ້າຫາກມີບັນຫາຫຍັງໃຫ້ເວົ້າກັບຂ້ອຍ ມີວຽກຫຍັງທີ່ວ່າບໍ່ເຂົ້າໃຈໃຫ້ເວົ້າກັບຂ້ອຍ ມັນຈະແປວ່າເວົ້າກັບຂ້ອຍ ເວົ້ານຳຂ້ອຍ ມັນຈະແປເປັນອີກຄວາມໝາຍໜຶ່ງ. ຍົກຕົວຢ່າງເຊັ່ນ你们有哪里不懂？跟我说。 ພວກເຈົ້າມີບ່ອນໃດທີ່ບໍ່ເຂົ້າໃຈ ໃຫ້ເວົ້າກັບຂ້ອຍ. ມັນຈະແປວ່າເວົ້າຕໍ່ອາຈານຟັງຫັ້ນນະເນາະ, ມັນຈະແປວ່າ 跟我说 ມີສອງຄວາມໝາຍ. ຖ້າຫາກໃນຕອນນີ້ຈະແປວ່າເວົ້າຕາມອາຈານ, ເວົ້າຕາມອາຈານເນາະ. ຖ້າຫາກວ່າ 跟我读 ອ່ານຕາມອາຈານເນາະ, 跟我写 ແປວ່າຂຽນຕາມອາຈານ. ຮອດຍາມທີ່ວ່າເຮົາເລີ່ມຮຽນຂຽນແລ້ວ ອາຈານຈະບອກພວກເຈົ້າວ່າ 跟我写 ອາຈານຈະຂຽນໃສ່ກະດານເທື່ອລະຂີດເລີຍ ໃຫ້ພວກເຈົ້າຂຽນຕາມ, ອັນນີ້ເອີ້ນວ່າ 跟我写 ເນາະ. ຕໍ່ໄປ 怎么说 怎么说 ແປວ່າເວົ້າແນວໃດ. ຍົກຕົວຢ່າງເຊັ່ນ ອາຈານຂຽນປະໂຫຍກອອກມາແລ້ວ, ອາຈານລືມຂຽນພາສາລາວ ແລ້ວນັກຮຽນລະທ້ວງອາຈານວ່າ 老师停下怎么说 停下怎么说 ແປວ່າ 停下 ຕົວນີ້ແມ່ນເວົ້າແນວໃດ, ເວົ້າແນວໃດ ອາຈານຈະແປໃຫ້ເນາະ 停下. ເອົາ 怎么读 ອ່ານແນວໃດ, 怎么写 ຂຽນແນວໃດເນາະ. ສອງຕົວນີ້ 怎么 ແປວ່າແນວໃດ, ແນວໃດ. ສະເພາະແຕ່ສອງຕົວນີ້ໄດ໋, ຖ້າມັນມີ 怎么了 ມາອີກຕື່ມຕົວໜຶ່ງ, 了 怎么了 ອັນຈະແປວ່າເປັນຫຍັງອີກຕື່ມເນາະ. ຕໍ່ໄປເຮົາຈະໄດ້ຮຽນອີກຕື່ມ. ເອົາ ຕໍ່ໄປ 安静 不要讲话 ມິດ ບໍ່ຕ້ອງລົມກັນເນາະ. ສຳລັບທາງໜ້າ 安静 ຕົວນີ້ກໍມີສອງຄວາມໝາຍເຊັ່ນກັນ. ໃນຕອນນີ້ອາຈານແປວ່າມິດ ແມ່ນເປັນການບອກໃຫ້ທຸກຄົນໃນຫ້ອງມິດ ບໍ່ຕ້ອງລົມກັນ. ແຕ່ອີກຕື່ມຄວາມໝາຍໜຶ່ງ ມັນແປວ່າ ເລີກຫ້ອງໄປແລ້ວ ໃນຫ້ອງບໍ່ມີຄົນຢູ່ເລີຍ ມິດງຽບ 很安静. ໃນຫ້ອງນີ້ມິດງຽບຫຼາຍ, ໃນຫ້ອງນີ້ມິດຫຼາຍ. ມັນຈະເປັນສອງຄວາມໝາຍເນາະ. ສະນັ້ນຕົວນີ້ອາຈານເອົາມາໃສ່ແມ່ນເປັນຄວາມໝາຍທີໜຶ່ງ ກໍຄືແປວ່າບອກໃຫ້ທຸກຄົນມິດ. 不要讲话 讲话 ກັບ 说话 ອັນດຽວກັນເນາະ. 说 ຕົວນີ້ 说话 不要说话 不要讲话 ອັນດຽວກັນ ກໍຄືບໍ່ໃຫ້ລົມກັນ ບໍ່ໃຫ້ເວົ້າເນາະ. ຕໍ່ໄປ ຂໍ້ທີຫ້າ 现在 ສອງຕົວນີ້ແປວ່າ ຕອນນີ້ ດຽວນີ້ ປັດຈຸບັນນີ້. ຍົກຕົວຢ່າງເຊັ່ນ 现在我们在上课 现在我们在上课 ຕອນນີ້ພວກເຮົາກຳລັງຂຶ້ນຫ້ອງ. 现在 ເນາະ. 你现在在哪里 ຕອນນີ້ເຈົ້າຢູ່ໃສເນາະ. ເອົາ 分组 分组 ຕົວນີ້ແປວ່າແບ່ງກຸ່ມ ແບ່ງກຸ່ມ ຄືເວລາເຮັດວຽກ ຫົວໜ້າຈະໃຫ້ພວກເຈົ້າແບ່ງເປັນກຸ່ມເຮັດແມ່ນບໍ່? 分组 ແບ່ງເປັນກຸ່ມ ແລ້ວຈະມີຫົວໜ້າກຸ່ມເອີ້ນວ່າ 组长 组长 ແປວ່າເປັນຫົວໜ້າກຸ່ມ. 读 ອ່ານວ່າ 读 ອ່ານວ່າ 读 ແປວ່າອ່ານ. 好 每个人 每个人 ແປວ່າແຕ່ລະຄົນ ແຕ່ລະຄົນ ຫຼືວ່າທຸກໆຄົນກໍໄດ້ເນາະ ແປໄດ້ສອງແບບ. 读一遍 ແປວ່າ ອ່ານອີກເທື່ອໜຶ່ງ. ສະນັ້ນ ຕົວນີ້ຖ້າອາຈານເວົ້າວ່າ 每个人读一遍 ຈະໝາຍເຖິງວ່າໃຫ້ແຕ່ລະຄົນອ່ານເທື່ອລະຄັ້ງ ອ່ານເທື່ອໜຶ່ງ ອ່ານຕົວຢ່າງ ຜູ້ທີໜຶ່ງອ່ານແລ້ວ ຜູ້ທີສອງອ່ານເທື່ອໜຶ່ງ ຜູ້ທີສາມອ່ານເທື່ອໜຶ່ງ ເອີ້ນວ່າ 每个人. ຖ້າຂຶ້ນຊື່ວ່າ 每个人 ສະແດງວ່າເປັນເວົ້າກວມລວມທັງໝົດ ໝົດທຸກຄົນເລີຍ ແຕ່ລະຄົນເນາະ. ເອົາ ຕໍ່ໄປ 停下 ແປວ່າຢຸດ. ໃນຕອນນີ້ຄຳວ່າ 停 ຕົວດຽວກໍແປວ່າຢຸດ. ຍົກຕົວຢ່າງເຊັ່ນ ພວກເຈົ້າເຮັດວຽກຢູ່ພະແນກເນາະ ຫົວໜ້າບອກວຽກໄປແລ້ວ ແລ້ວຜະເອີນວ່າຫົວໜ້າເວົ້າວ່າເຮັດແບບນີ້ບໍ່ຖືກ 停下 停下 ສະແດງວ່າບອກໃຫ້ເຈົ້າຢຸດ ຫຼືວ່າວ່າ 停 ຕົວດຽວ 停 ຕົວດຽວ ຫຼືວ່າເອົາສາມຕົວ 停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  ເຂົາເຈົ້າຈະເວົ້າຊີ້ເນາະ. ເວົ້າເທື່ອໜຶ່ງບໍ່ໄດ້ຍິນເດ 停 停 停 ສະແດງວ່າບອກໃຫ້ເຈົ້າຢຸດ. ບໍ່ແມ່ນໃຫ້ຢຸດຫຼາຍເທື່ອເດ້ເນາະ ບໍ່ແມ່ນວ່າເວົ້າຫຼາຍເທື່ອ ບໍ່ແມ່ນນັ້ນເນາະ ຄົນລະຄວາມໝາຍກັນ. 停 停 停 ເນາະ ຫຼືວ່າ 停下 停 ອັນດຽວກັນ ຄືແປວ່າຢຸດ ຢຸດ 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 ກໍໄດ້ ສາມຕົວເນາະ. ຕໍ່ໄປ 接著 ສອງຕົວນີ້ 接著 ແປວ່າຕໍ່ ຕົວດຽວນີ້ 接著 接著. ຍົກຕົວຢ່າງເຊັ່ນ ເມື່ອກີ້ອາຈານເວົ້າແລ້ວ ໃຫ້ທຸກຄົນອ່ານບຸກ ມີຈຳນວນໜຶ່ງທີ່ວ່າອ່ານອອກສຽງບໍ່ຖືກ ອາຈານຈະເວົ້າວ່າ 停 ຢຸດກ່ອນ. ຫຼັງຈາກອາຈານພາອ່ານແລ້ວ ອາຈານເວົ້າວ່າ 接著讀 接著讀 ແປວ່າອ່ານຕໍ່. ແລ້ວບາດນີ້ສອງຄຳທາງໜ້າ 接著 接著 ຈະແປວ່າຕໍ່ ຄວາມໝາຍຄືວ່າ ຍົກຕົວຢ່າງ ອາຈານໃຫ້ແຖວທີໜຶ່ງອ່ານແລ້ວ ແຖວທີໜຶ່ງນັ່ງລົງ ອາຈານເວົ້າວ່າ 接著 接著 ແປວ່າຕໍ່ແຖວທີສອງ. ແຖວທີສອງນັ່ງລົງແລ້ວ ອາຈານວ່າ 接著 ຕ້ອງແມ່ນແຖວທີສາມລຸກຂຶ້ນ 接著 ຕໍ່ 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 ເນາະ. ເອົາ ຕໍ່ໄປ 繼續 繼續 ຕົວນີ້ມີສອງຄວາມໝາຍ ໜຶ່ງແປວ່າຕໍ່ ຕໍ່ຕົວນີ້ໃຊ້ອັນດຽວກັນກໍໄດ້ 接著讀 繼續讀 ຄວາມໝາຍດຽວກັນ ເພາະມັນແປວ່າຕໍ່ຄືກັນໄດ້. ແລະຕໍ່ມາ ສືບຕໍ່ ສືບຕໍ່ຕົວນີ້ແມ່ນເປັນການເຮັດວຽກ. ຍົກຕົວຢ່າງເຊັ່ນ ມື້ວານນີ້ພວກເຈົ້າເຮັດວຽກຢູ່ພະແນກໄປແລ້ວໝົດມື້ ແຕ່ວຽກຍັງບໍ່ແລ້ວ. ມື້ນີ້ 繼續做 繼續做 ແປວ່າເຮັດຕໍ່ ສືບຕໍ່ເຮັດ ສືບຕໍ່ເຮັດວຽກຕົວທີ່ວ່າເຮົາເຮັດບໍ່ແລ້ວເນາະ. ຫຼື ແຕ່ວ່າໃນຕອນນີ້ຖ້າຫາກມັນເປັນຂ້າມຄືນໄປແລ້ວ ບໍ່ສາມາດໃຊ້ຄຳວ່າ 接著 接著 ຖ້າວ່າເປັນ 接著 ຕ້ອງເປັນການເຮັດເລື່ອງໃດເລື່ອງໜຶ່ງຕໍ່ເນື່ອງກັນ ເປັນເວລາທີ່ວ່າຄ່ອນຂ້າງຈະຕິດຕໍ່ກັນ. ແຕ່ຖ້າມັນເປັນຂ້າມຄືນໄປແລ້ວ ໃຊ້ເວລາຫຼາຍ ໃຊ້ວ່າ 繼續 繼續 ໃຊ້ກັບການສືບຕໍ່ເຮັດເລື່ອງໃດເລື່ອງໜຶ່ງທີ່ມັນມີໄລຍະເວລາດົນນານກວ່າ. ຖ້າຫາກວ່າບຶດດຽວ ບຶດໜຶ່ງ ໃຫ້ໃສ່ 接著 接著 ເນາະ. ເອົາ ຕໍ່ໄປ ທີແປດ 自己 自己 ແປວ່າຕົນເອງ ຕົວເອງ. ຍົກຕົວຢ່າງ ພວກເຈົ້າເລີກວຽກແລ້ວ ບາງຄົນກະຂັບລົດກັບບ້ານເອງແມ່ນບໍ່? ອາຈານຖາມວ່າ 你怎麼回家？你怎麼回家？你們怎麼回家？ ເຈົ້າກັບບ້ານແນວໃດ? ພວກເຈົ້າກັບບ້ານແນວໃດ? ຖ້າຫາກວ່າກັບຄົນດຽວ ໃຊ້ຄຳວ່າ 我自己去 我自己去 ແປວ່າຂ້ອຍໄປດ້ວຍຕົນເອງ ຂ້ອຍໄປເອງ ໄປເອງ ບໍ່ມີຜູ້ໃດເປັນໝູ່ ໄປຄົນດຽວເນາະ. 我自己去 ເຈົ້າກິນເຂົ້າກັບໃຜ? 我自己吃 ຂ້ອຍກິນເອງ ແປວ່າຕົນເອງເນາະ. 愛自己 ຮັກຕົນເອງ 愛自己 ເນາະ ຮັກຕົນເອງເນາະ. 多 多 ແປວ່າຫຼາຍ ກໍຄືນັບຕັ້ງແຕ່ 10 ຂຶ້ນໄປ ເຮົາໃຊ້ຄຳວ່າ 多 多 ແປວ່າຫຼາຍເນາະ. 練習 練習 ແປວ່າຝຶກ ຝຶກ ຫຼືວ່າຝຶກຫັດ. ຄືຕອນນີ້ເຮົາກຳລັງຮຽນຢູ່ ເຮົາຝຶກຫຍັງ? ຝຶກອ່ານ ຝຶກຂຽນ ຝຶກເວົ້າ ແມ່ນບໍ່? ຝຶກຟັງ. ສະນັ້ນເຮົາໃຊ້ຄຳວ່າ 練習 練習 ຄືຈຳພວກທີ່ເປັນນັກກິລາກໍໃຊ້ຕົວນີ້ຄືກັນ 練習 ເຂົາເຈົ້າຝຶກ ຝຶກຫຍັງ? ຝຶກກິລາຫຍັງເນາະ? 讀 ອັນດຽວກັນ ອ່ານເນາະ. ຕໍ່ໄປ 我們 ດຽວເຮົາຈະໄດ້ຮຽນເນາະ 我們 先 ຕົວດຽວນີ້ 先 ພາສາລາວແປວ່າກ່ອນ. ຂ້ອຍກິນກ່ອນ ຂ້ອຍໄປກ່ອນ ຂ້ອຍນອນກ່ອນ ຂ້ອຍເຂົ້າໄປໃນຫ້ອງກ່ອນ ຂ້ອຍນັ່ງກ່ອນເນາະ. 我先坐 ຂ້ອຍນັ່ງກ່ອນ. 我先吃 ຂ້ອຍກິນກ່ອນ. 我先去 ໃຫ້ຂ້ອຍໄປກ່ອນ ກ່ອນເນາະ. 複習 複習 ແປວ່າທວນຄືນ ແຕ່ໃນຕອນນີ້ອາຈານໃຊ້ຄຳວ່າທວນຄືນບົດຮຽນ ເພາະວ່າອາຈານເອົາມາໃຊ້ໃນຫ້ອງຮຽນ ແຕ່ຖ້າໄປໃຊ້ໃນບ່ອນເຮັດວຽກກໍໃຊ້ໄດ້. 複習 ຈະແປວ່າທວນຄືນໃນສິ່ງທີ່ວ່າເຈົ້າເຮັດໄປໃນມື້ວານ. ຫຼືວ່າສິ່ງທີ່ວ່າເຈົ້າໄດ້ຮຽນນຳພະແນກມື້ວານນີ້ ຫຼືວ່າຫາກໍຜ່ານມາບໍ່ດົນເນາະ ໃຊ້ຄຳວ່າ 復習 ເປັນການທວນຄືນ ທວນຄືນ. 一下 ໂຕນີ້ມັນບໍ່ໄດ້ມີແປຕາຍຕົວ, ບາງຄັ້ງກໍແປວ່າບຶດໜຶ່ງ, ບາງຄັ້ງກໍແປວ່າເບິ່ງ ເບິ່ງ ແຕ່ບໍ່ໄດ້ແປວ່າຄືເຮົາເບິ່ງ ໂຕນີ້ບໍ່ແມ່ນ. ຍົກຕົວຢ່າງເຊັ່ນ 讀一下 ອ່ານເບິ່ງ ອ່ານເບິ່ງ 聽一下 ຟັງເບິ່ງ 寫一下 ຂຽນເບິ່ງ 說一下 ເວົ້າເບິ່ງ. ແຕ່ຖ້າມັນເປັນກັບ 復習一下 ມັນຈະແປວ່າທວນຄືນບົດຮຽນບຶດໜຶ່ງ. 我去一下廁所 ຂ້ອຍໄປຫ້ອງນ້ຳບຶດໜຶ່ງ. 我睡一下 我睡一會兒 ຂ້ອຍນອນພັກບຶດໜຶ່ງເນາະ. ສະນັ້ນ ໂຕນີ້ຄຳວ່າ 一下 ມັນບໍ່ສາມາດແປຕາຍຕົວໄດ້ ແຕ່ມັນຈະມີຄວາມໝາຍປ່ຽນໄປກັບປະໂຫຍກພາມັນປ່ຽນເນາະ ປະໂຫຍກພາມັນປ່ຽນ. ສະນັ້ນ ໂຕນີ້ແປຕາຍຕົວບໍ່ໄດ້ ແຕ່ໃຫ້ພວກເຈົ້າຮູ້ມີສອງແບບ ໜຶ່ງ ບຶດໜຶ່ງ ກັບສອງ ເບິ່ງ ເບິ່ງ. ເອົາ ອັນນີ້ໄວ້ສຳລັບທີໜຶ່ງ ແລະ ທີສອງ. ຕໍ່ໄປເຮົາໄປຕໍ່ກະດານທີສາມ. ເອົາ ເຫງົານອນແລ້ວບໍ່? ເຫງົານອນແລ້ວບໍ່? ຫຼາຍຄົນເຫງົາເນາະ. ເອົາ ອົດເອົາຕື່ມໜ້ອຍໜຶ່ງເນາະ ອີກຈັກນາທີ. ໂອເຄ ຍັງຫຼາຍຢູ່. ເອົາ ຫຼາຍ ເຮົາມາຕໍ່ນຳກັນເລີຍເນາະ ທີ 10. 看黑板，跟老師讀，現在布置作業。 現在布置作業。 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 不要玩手機。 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 聽老師講。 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 休息一下。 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 我。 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 我們。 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 你。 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 您。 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 你們。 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 您們。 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 他。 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 他。他們。 他們。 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 他ຫຼາຍເນາະ. ເອົາ ຕໍ່ເລີຍ. 這。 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 那。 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 這個。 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 那個。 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 這些。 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 那些。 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 這裡。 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 那裡。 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 ອັນນີ້ຫັນລີ້ໜ້ອຍໜຶ່ງ. 這兒。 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 ເຫັນບໍ່ລີ້ນອາຈານ? 這兒。 這兒。 ເອົາລີ້ນງໍເຂົ້າໄປເນາະ. 那兒。那兒。 ຢ່າໄປຫຼົງກືນລີ້ນຕົວເອງລົງໄປເນາະ. ເອົາ 再來一遍。現在布置作業。 現在布置作業。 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 不要玩手機。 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 聽老師講。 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 休息一下。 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 我。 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 我們。 我們。你们。 您们。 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 他。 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 他。他。他们。 他们。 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 这。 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 那。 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 这个。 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 那个。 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 这些。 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 那些。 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 这里。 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 那里。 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 这儿。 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 那儿。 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 会了吗？好，再来一遍。现在布置作业。 现在布置作业。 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 ອາຈານຟັງຄືມີຄົນເຢ້ຍ ບໍ່ແມ່ນເຢ້ຍ 业。 业。 作业。 作业。 好，再来一遍。现在布置作业。 现在布置作业。 不要玩手机。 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 听老师讲。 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 休息一下。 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 我。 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 我们。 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 你。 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 您。 您。ອາຈານພາອະທິບາຍກ່ອນເນາະ. ຖ້າຫາກວ່າບໍ່ໄດ້ອ່ານເປັນກຸ່ມ ດຽວເປັນອາທິດໜ້າ ອາຈານໃຫ້ອ່ານຄືນອີກໜຶ່ງເນາະ. ເຮົາເບິ່ງນຳກັນ. ທີ 10 现在 现在 ເມື່ອກີ້ອາຈານແປແລ້ວ ແປວ່າ ຕອນນີ້ ດຽວນີ້ ປັດຈຸບັນນີ້. 现在 ເຮົາເບິ່ງ 不是 不是 ບໍ່ແມ່ນ 不是 不是 ເນາະ. 布置 ແປວ່າ ມອບໃຫ້ ມອບໝາຍໃຫ້. ຍົກຕົວຢ່າງເຊັ່ນ ອາຈານໃຫ້ວຽກບ້ານພວກເຈົ້າໄປ ແປວ່າ 布置作业 作业 ແປວ່າວຽກບ້ານເນາະ. ວຽກບ້ານທີ່ວ່າໃຫ້ທຸກຄົນເອົາໄປເຮັດຢູ່ຫ້ອງ ຫຼືວ່າມີເວລາເອົາໄປເຮັດຢູ່ເຮືອນກໍໄດ້. ຖ້າຜູ້ໃດພາກັບບ້ານເນາະ ໄປເຮືອນເນາະ. ແລ້ວບັດນີ້ສຳລັບ 布置 ບໍ່ສະເພາະແຕ່ໃນຫ້ອງຮຽນເທົ່ານັ້ນ. ຢູ່ບ່ອນເຮັດວຽກ ຫົວໜ້າມອບໝາຍວຽກໃຫ້ ອັນນີ້ກໍເອີ້ນວ່າ 布置工作. 工作 ແປວ່າວຽກ. 工作 ອາຈານແມ່ນ 布置作业 ອາຈານເອົາວຽກບ້ານໃຫ້ເຈົ້າ. ແຕ່ຖ້າແມ່ນຫົວໜ້າຈະແມ່ນ 布置工作 ກໍຄືມອບໝາຍວຽກໃຫ້ພວກເຈົ້າເນາະ. ຈັດວຽກໃຫ້ພວກເຈົ້າເຮັດ ເອີ້ນວ່າ 布置. ເຮົາເບິ່ງ 作业 作业 ຈະແປວ່າວຽກບ້ານ. ເຮັດຢູ່ເຮືອນໄດ້ບໍ່? ເຮັດຢູ່ບໍລິສັດໄດ້ບໍ່? ເຮັດຢູ່ໂຮງຮຽນໄດ້ບໍ່? ບາງຄົນເຂົ້າໃຈວຽກບ້ານຕ້ອງເຮັດຢູ່ບ້ານຢ່າງດຽວ ບໍ່ແມ່ນເນາະ. ເຮັດຢູ່ໃສກໍໄດ້ແມ່ນບໍ່? ຖ້າຫາກແຕ່ເຮົາສະດວກແມ່ນບໍ່? ຕໍ່ໄປ 不要玩手机 ແປວ່າ ບໍ່ຕ້ອງຫຼິ້ນໂທລະສັບ. ບໍ່ສະເພາະແຕ່ໃນຫ້ອງເທົ່ານັ້ນແມ່ນບໍ່? ບ່ອນເຮັດວຽກຫຼິ້ນໄດ້ບໍ່? ບໍ່ໄດ້. ສະນັ້ນ ຢູ່ບ່ອນເຮັດວຽກກໍຫຼິ້ນໂທລະສັບບໍ່ໄດ້. ບັດນີ້ເຮົາເບິ່ງ 不要 不要 ສອງໂຕນີ້ກໍມີສອງຄວາມໝາຍ. ຖ້າຫາກວ່າທາງຫຼັງມັນມີຄຳສັບໂຕອື່ນຢູ່ນຳ, ຍົກຕົວຢ່າງເຊັ່ນ 玩手机 不要玩手机 ແປວ່າບໍ່ຕ້ອງ, ມັນຈະແປບໍ່ຕ້ອງ. ແຕ່ຖ້າມັນມີຄຳວ່າ 不要 ສອງຄຳລົງທ້າຍ 不要 ແປວ່າບໍ່ເອົາ ບໍ່ເອົາ. ມັນຈະມີສອງຄວາມໝາຍ ແປວ່າບໍ່ຕ້ອງກັບບໍ່ເອົາ. ກໍລະນີທີ່ວ່າແປວ່າບໍ່ຕ້ອງ ມັນຈະມີຄຳອື່ນຢູ່ທາງຫຼັງ ຄືໂຕນີ້ 玩手机 不要玩手机 ຈະແປວ່າບໍ່ຕ້ອງຫຼິ້ນໂທລະສັບ. ແຕ່ຖ້າຫາກວ່າຄຳວ່າບໍ່ເອົາ ຍົກຕົວຢ່າງເຊັ່ນ ມີນັກຮຽນເອົາປຶ້ມມາໃຫ້ອາຈານ, ອາຈານວ່າ 不要 不要 ສອງຄຳໂຕນີ້ຈະແປວ່າບໍ່ເອົາ, ບໍ່ແມ່ນບໍ່ຕ້ອງ. ຖ້າຫາກໃຊ້ຄຳວ່າບໍ່ຕ້ອງ ມັນຕ້ອງມີຄຳອື່ນຕື່ມໃສ່ນຳ. ຍົກຕົວຢ່າງເຊັ່ນ 不要迟到 迟到 ແປວ່າໄປຊ້າ, ເຂົ້າວຽກຊ້າ. 不要迟到 ບໍ່ຕ້ອງໄປວຽກຊ້າ ປະມານນີ້ເນາະ. ຕໍ່ໄປ 玩 ໂຕດຽວນີ້ແປວ່າຫຼິ້ນ. 玩手机 ຫຼິ້ນໂທລະສັບ. 玩 ນີ້ຕື່ມ 玩游戏 ຫຼິ້ນເກມເນາະ. 去玩 ໄປຫຼິ້ນກໍໄດ້ເນາະ. 去琅ໂປລາປາງ玩 ໄປຫຼິ້ນຢູ່ຫຼວງພະບາງ. ອັນນີ້ເອີ້ນວ່າຫຼິ້ນເນາະ. ຕໍ່ໄປ 手机 ສຽງໂຕນີ້ອ່ານວ່າ 手 ບໍ່ແມ່ນ ໂສ. ຫຼາຍຄົນອ່ານຜິດເນາະ. 手机 手机 ແປວ່າໂທລະສັບມືຖື. ຖ້າເປັນຕັ້ງໂຕະທີ່ຢູ່ເຮືອນເຮົາ ເອີ້ນວ່າ 电话. ຈະໃຊ້ສອງແບບເນາະ. 电话 ຈະແປວ່າເປັນໂທລະສັບຕັ້ງໂຕະ ຕັ້ງໂຕະ. ແຕ່ວ່າສ່ວນຫຼາຍເວລາທີ່ວ່າເຂົາເຈົ້າຖາມເບີໂທ ເຂົາຈະໃຊ້ວ່າ 电话号码 ມັນບໍ່ໄດ້ລະບຸວ່າເປັນຕັ້ງໂຕະ ຫຼື ເປັນມືຖືເນາະ. ແຕ່ວ່າໃຊ້ໂຕນີ້ກໍໄດ້ ລວມກັນກໍໄດ້ 电话 你有电话吗 ກັບ 你有手机吗 ເຈົ້າມີໂທລະສັບມືຖືບໍ່? ເຈົ້າມີໂທລະສັບຕັ້ງໂຕະບໍ່? ຖ້າເປັນຕັ້ງໂຕະເນາະ. 电话 ໂຕນີ້ ປັດຈຸບັນນີ້ໂຕຂອງ M Phone ບໍ່ແມ່ນ M Phone Unitel ໂຕນັ້ນກໍບໍ່ໄດ້ມີສາຍແມ່ນບໍ່? ພົກພາສະດວກ 030 ຕົວນັ້ນກໍເອີ້ນວ່າ 電話 電話 ເນາະ 手機 ຈະເປັນໂທລະສັບທີ່ວ່າເຮົາພົກພາໄປໃສກໍໄດ້ ຫຼືວ່າໃຊ້ຕົວໃດກໍໄດ້ ສາມາດປ່ຽນແທນກັນໄດ້ເນາະ. ຕໍ່ໄປ 聽老師講 講 ໃນຕອນນີ້ກັບ 說 ມີຄວາມໝາຍອັນດຽວກັນ ກໍຄືແປວ່າເວົ້າ. ແຕ່ວ່າຄຳວ່າ 講 ມັນຈະແຕກຕ່າງຈາກ 說 ບ່ອນທີ່ວ່າເວົ້າພ້ອມທັງອະທິບາຍໄປນຳ ຈຶ່ງເວົ້າວ່າ 講. ແຕ່ຖ້າວ່າ 說 ທຳມະດາມີແຕ່ເວົ້າ 說 ເນາະ. ຕໍ່ໄປ 休息 ສອງຄຳນີ້ກໍມີຄວາມໝາຍຢູ່ສອງຢ່າງ. ໜຶ່ງ ແປວ່າພັກຜ່ອນ ຄືຕອນອາຈານແປຕອນນີ້ ພັກຜ່ອນ ຄືອາຈານພາພວກເຈົ້າອ່ານໜັງສືເມື່ອຍແລ້ວ ອາຈານໃຫ້ພວກເຈົ້າ 休息一下 ໃຫ້ພວກເຈົ້າພັກຜ່ອນບຶດໜຶ່ງ 5 ນາທີ 10 ນາທີ 15 ນາທີ ອັນນີ້ເອີ້ນວ່າ 休息一下 ເນາະ. ແຕ່ຖ້າຫາກວ່າເວລາທີ່ພວກເຈົ້າໄປວຽກ ແລ້ວຮອດມື້ພັກວຽກ ມື້ພັກເຮົາມີສີ່ມື້ແມ່ນບໍ່ ຕໍ່ເດືອນເນາະ ຮອດມື້ເຮົາພັກວຽກ ຫົວໜ້າໂທຫາເຮົາວ່າ 你為什麼不來上班？ ເປັນຫຍັງເຈົ້າຈຶ່ງບໍ່ມາວຽກ? ເຈົ້າເວົ້າວ່າ 今天我休息 今天我休息 ຫົວໜ້າຈະຮູ້ເລີຍວ່າ ອໍ ມື້ນີ້ເປັນມື້ພັກວຽກຂອງເຈົ້າ 休息. ຫຼືວ່າເຮົາຢາກຈະບອກຫົວໜ້າວ່າ ຫົວໜ້າ ມື້ອື່ນຂ້ອຍພັກວຽກເດີ 領導 我明天休息 我明天休息 ມື້ອື່ນຂ້ອຍພັກ ມື້ອື່ນຂ້ອຍພັກ. ຫຼືວ່າ 休 ຕົວດຽວກໍໄດ້ 休 休 ກໍແປວ່າພັກ 我今天休 我今天休 我明天休 ມື້ອື່ນຂ້ອຍພັກ ມື້ນີ້ຂ້ອຍພັກ. ຫົວໜ້າຖາມວ່າ 你什麼時候休？ ເຈົ້າພັກເມື່ອໃດ? 我今天休一天 ຂ້ອຍພັກມື້ນີ້ມື້ໜຶ່ງ ຫຼືວ່າໃຊ້ຄຳວ່າ 休息 ພ້ອມກັນກໍໄດ້ ແປວ່າພັກວຽກກັບພັກຜ່ອນ. ຕົວນີ້ຄືກັນ ມັນຈະແປໄປໄດ້ແນວໃດ? ເຈົ້າຕ້ອງເບິ່ງວ່າປະໂຫຍກທີ່ວ່າເຂົາເຈົ້າໃຫ້ມາ ເຂົາເຈົ້າໃຫ້ມາແບບໃດເນາະ ຕ້ອງອີງຕາມປະໂຫຍກພາມັນໄປແປ ບໍ່ສາມາດຈະແປອອກມາທັງສອງພ້ອມກັນໄດ້ເນາະ. ເອົາ ແລ້ວບັດນີ້ຢູ່ບ່ອນເຮັດວຽກ ເຮັດວຽກ ໝໍ່ທີ່ວ່າຈະຮອດໂມງເລີກວຽກແລ້ວ ແຕ່ວ່າຍັງບໍ່ທັນໝົດໂມງ ຫົວໜ້າບອກວ່າ 你休息一下 你休息一下 ຈະແປວ່າບອກໃຫ້ເຈົ້າພັກຜ່ອນບຶດໜຶ່ງ. ແຕ່ຖ້າຫາກວ່າຮອດໂມງເລີກວຽກແລ້ວ ຫົວໜ້າເວົ້າວ່າ 可以休息了 可以休息了 ຈະແປວ່າສາມາດພັກຜ່ອນໄດ້ແລ້ວ ພັກຜ່ອນເລີກໄປຫ້ອງໄດ້ແລ້ວ. ສອງຄວາມໝາຍເນາະ. ຕໍ່ມາ 我 ຕົວນີ້ 13 ຂໍ້ທີ 13 ຕົວນີ້ຈະເປັນຄຳແທນນາມໝົດເລີຍ ຈະຢູ່ໃນໄວຍາກອນເນາະ ຮອດຍາມທີ່ວ່າອາຈານອະທິບາຍໄວຍາກອນໄປແລ້ວ ຈະມີໃນຫັ້ນເນາະ ຄື 我 ແທນກັບໃຜ? ແທນກັບຕົວເຮົາເອງ ທີ່ເຮົາບໍ່ຢາກເວົ້າຊື່ຂອງເຮົາໃຫ້ຄົນອື່ນຮູ້. ເຮົາຢາກເວົ້າຊື່ເຮົາກໍໄດ້ ແຕ່ຖ້າຫາກວ່າເຮົາບໍ່ຢາກເວົ້າຊື່ເຮົາອອກມາ ເຮົາແທນຕົວເອງເວົ້າວ່າ ຂ້ອຍ. ສະນັ້ນຕົວນີ້ຈຶ່ງເອີ້ນວ່າເປັນຄຳແທນນາມເນາະ. ແລ້ວບັດນີ້ຖ້າມີສອງຄົນຂຶ້ນໄປ ເຮົາໃຊ້ວ່າ 我们 我们. ຕໍ່ມາ 你 ແທນນາມໃຫ້ໃຜ? ເຈົ້າ. ຄູ່ສົນທະນາເຮົາທີ່ເຮົາບາງຄັ້ງກໍອາດຈະບໍ່ຮູ້ຊື່ ບາງຄັ້ງກໍຮູ້ ແຕ່ບໍ່ຢາກເວົ້າຊື່ອອກມາ ເຮົາແທນຄູ່ທີ່ເຮົາສົນທະນາຢູ່ເອີ້ນວ່າ 你. ແຕ່ຖ້າຫາກວ່າມີສອງຄົນຂຶ້ນໄປ 你们 你们. ຕໍ່ມາອ່ານວ່າ 您 ເປັນການແທນໃຫ້ກັບຜູ້ທີ່ມີອາຍຸຫຼາຍກວ່າເຮົາ. ຍົກຕົວຢ່າງເຊັ່ນ ຄົນໃນຄອບຄົວເຮົາ ຜູ້ມີອາຍຸຫຼາຍ ຜູ້ອາວຸໂສ ພໍ່ແມ່ ອ້າຍເອື້ອຍນ້ອງ ປ້າລຸງ ພໍ່ເຖົ້າແມ່ເຖົ້າ ພໍ່ປູ່ແມ່ຍ່າ ໃຊ້ໄດ້ໝົດ. ແລ້ວບັດນີ້ຢູ່ບ່ອນເຮັດວຽກເດ ຫົວໜ້າ ໃຊ້ໄດ້ເນາະ ຫົວໜ້າເນາະ ແທນດ້ວຍຄຳວ່າ 您. ຫຼືຖ້າຫາກວ່າເຮົາເປັນ ໝູ່ເຮັດວຽກນຳກັນເອງ ເຮົາໄປແທນນາມເຂົາເຈົ້າໄດ້ວ່າ 您 ມັນຈະເປັນການໃຫ້ກຽດເຂົາເຈົ້າຫຼາຍເນາະ ເພາະວ່າໂຕນີ້ເປັນພາສາລາວແປວ່າທ່ານ ທ່ານ. ຖ້າຫາກວ່າສອງທ່ານຂຶ້ນໄປ ຕື່ມ 们 ເຂົ້າໄປ ກາຍເປັນ 您们 您们. ໂຕນີ້ແມ່ນສຽງພາມັນປ່ຽນ ໂຕອື່ນອ່ານວ່າ 们 们 ແຕ່ມາຮອດນີ້ອ່ານເປັນ 们. ສຽງສອງພາມັນປ່ຽນ 您们 您们 你们 我们 他们 ໂຕນີ້ສຽງຄືກັນເນາະ 他们. ເອົາ ບາດນີ້ເຮົາມາຮອດ 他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  ເປັນຫຍັງຄືສຽງຄືກັນເນາະ? ໃນໂຕນີ້ ສາມສຽງນີ້ສຽງຄືກັນ ໃນພາສາຈີນເອີ້ນວ່າ 同音字 ອັກສອນຈີນທີ່ມີສຽງດຽວກັນ. ບໍ່ແມ່ນວ່າເຫັນໃນນີ້ສາມໂຕ ອາຈານເປັນ 他 他 他 ບໍ່ໄດ້ເນາະ. ສຽງດຽວກັນ ສະນັ້ນອອກສຽງຄືກັນ 他 他 ແລ້ວກໍ 他. ແຕ່ໃນຕອນນີ້ອັກສອນຈີນບໍ່ຄືກັນ ແຕ່ລະຕົວ. 他 ໂຕທີໜຶ່ງແມ່ນແທນໃຫ້ກັບລາວທີ່ເປັນຜູ້ຊາຍ, ສອງ ລາວທີ່ເປັນຜູ້ຍິງ, ສາມ ລາວ ຂໍໂທດ ມັນ ແທນໃຫ້ກັບສິ່ງຂອງກັບສັດ. ອັນນີ້ໃຊ້ກັບຄົນບໍ່ໄດ້ເນາະ. 他 ໂຕທີສາມແມ່ນໃຊ້ກັບສິ່ງຂອງ ຍົກຕົວຢ່າງເຊັ່ນ ໂທລະສັບບໍ ໂຕະບໍ ຕັ່ງບໍ ຕ່າງໆ ສິ່ງຂອງທີ່ບໍ່ມີຊີວິດ ເຮົາໃຊ້ 他 ໂຕສຸດທ້າຍເນາະ. ຫຼືວ່າສັດ ຍົກຕົວຢ່າງເຊັ່ນ ແມວ ໝານ້ອຍ ທີ່ວ່າເຮົາລ້ຽງຢູ່ເຮືອນ. ໝານ້ອຍຂ້ອຍໂຕນີ້ມັນຂີ້ດື້ຫຼາຍ ມັນໃນຕອນນີ້ໃຊ້ໂຕນີ້ 他 ເນາະ. ຖ້າຫາກວ່າມີລາວຜູ້ຊາຍສອງຄົນຂຶ້ນໄປ, ລາວຜູ້ຍິງສອງຄົນຂຶ້ນໄປ ໃຊ້ວ່າ 们 ຫ້ອຍທ້າຍ. ສິ່ງຂອງທີ່ວ່າມີຈຳນວນສອງຢ່າງຂຶ້ນໄປ ຫຼືວ່າຈຳພວກສັດທີ່ມີສອງໂຕຂຶ້ນໄປ ໃສ່ 们 ໃຫ້ມັນເນາະ. ຕໍ່ມາເບິ່ງ 14 这 ໂດຍທີ່ວ່າເປັນສຽງທຳມະດາ 这 ບໍ່ຫັນລີ້ນເນາະ ແປວ່ານີ້ ນີ້. 那 ແປວ່ານັ້ນເນາະ ນັ້ນ. ແລ້ວບາດນີ້ 这个 那个 ໃນຕອນນີ້ອາຈານພາພວກເຈົ້າອ່ານແມ່ນເປັນສຽງເບົາ ເປັນ 这个 那个 ແຕ່ຄວາມເປັນຈິງແລ້ວ ສຽງເດີມຂອງມັນຈະເປັນ 个. ເຈົ້າຈະອ່ານເປັນ 这个 ກໍໄດ້ 这个 ກໍໄດ້ເຊັ່ນກັນ ບໍ່ຜິດ. ແຕ່ຢູ່ໃນ ເຂົາເຈົ້າມັກໃຊ້ເປັນທາງການ ສ່ວນຫຼາຍເຂົາເຈົ້າໃຊ້ເປັນສຽງເບົາ ແຕ່ເຈົ້າໃຊ້ເປັນສຽງສີ່ກໍຖືກເຊັ່ນກັນ ບໍ່ຜິດເນາະ ບໍ່ຜິດ. ສະນັ້ນເຈົ້າອ່ານເປັນ 这个 ກໍໄດ້ 那个 ກໍໄດ້ເຊັ່ນກັນ ຫຼືວ່າ 这个 那个 ຖືກທັງສອງເນາະ. ເອົາ 这个 这个 ແປວ່າອັນນີ້ ໂຕນີ້ ໃຊ້ກັບສິ່ງຂອງ ວັດຖຸສິ່ງຂອງເນາະ. 那个 ຄືກັນ ອັນນັ້ນ ໂຕນັ້ນ ໃຊ້ກັບສິ່ງຂອງເຊັ່ນກັນເນາະ. ແລ້ວບາດນີ້ 这个 那个 ໃຊ້ກັບສິ່ງຂອງທີ່ມີຈຳນວນໜ້ອຍ. ຍົກຕົວຢ່າງເຊັ່ນ ໜຶ່ງຢ່າງ ສອງຢ່າງ ເປັນຕົ້ນເນາະ. ແຕ່ຖ້າຫາກວ່າຂຶ້ນຈາກສາມຢ່າງຂຶ້ນໄປ ໃຊ້ເປັນ 这些 ຈຳພວກນີ້ ຈຳນວນນີ້. 那些 ຈຳພວກນັ້ນ ຈຳນວນນັ້ນ. ສິ່ງຂອງທີ່ບໍ່ສາມາດນັບຈຳນວນໄດ້ ໃຫ້ຕື່ມຄຳວ່າ 些 ເຂົ້າໄປ. 这些 那些 ເປັນການນັບຈຳນວນທີ່ເຮົານັບບໍ່ໄດ້ ເພາະມັນມີຈຳນວນຫຼາຍເນາະ ໃຊ້ຄຳວ່າ 些. ແລ້ວບາດນີ້ຕໍ່ໄປ 这里 ບ່ອນນີ້ ຫຼືວ່າໃຊ້ວ່າສະຖານທີ່ນີ້ກໍໄດ້. 我们这里是教室 ບ່ອນເຮົາຢູ່ນີ້ແມ່ນຫ້ອງຮຽນ. 这里是公司 ບ່ອນນີ້ແມ່ນບໍລິສັດເນາະ. 那里 ບ່ອນນັ້ນ ບ່ອນນັ້ນໝາຍເຖິງແມ່ນທາງກົງກັນຂ້າມທີ່ວ່າເຮົາກຳລັງເວົ້າເຖິງ. ຍົກຕົວຢ່າງເຊັ່ນ ມີແມ່ນ້ຳຂັ້ນກາງນີ້ ອາຈານຢູ່ 这里 ພວກເຈົ້າຢູ່ 那里 ກໍຄືເປັນຝ່າຍກົງກັນຂ້າມກັນ ຢືນຮຽງກັນ ຢືນຮຽງກັນກໍໄດ້ ຊ້າຍກັບຂວາ. 这里 那里 ເປັນການບົ່ງບອກຕຳແໜ່ງ ກໍຄືນີ້ກັບນັ້ນ ມັນຈະເປັນຄູ່ຂະໜານກັນຕະຫຼອດເນາະ. ແລ້ວບາດນີ້ເຮົາເບິ່ງສຸດທ້າຍ 这儿 ກັບ那儿 ກັບ 这里 那里 ຄວາມໝາຍອັນດຽວກັນ. ເຈົ້າຈະເວົ້າ 这里 ກໍໄດ້ 这儿 ກໍໄດ້ ແຕ່ວ່າບໍ່ໃຫ້ເອົາມາລວມກັນແບບນີ້. ບໍ່ແມ່ນວ່າເອົາ 这儿 ມາແລ້ວ ແລ້ວຕື່ມ 里 ຕົວນີ້ໃສ່ທາງຫຼັງອີກ. ຜິດ ບໍ່ຖືກເນາະ ເພາະວ່າມັນເປັນອັນດຽວກັນ. ສະນັ້ນ ເຈົ້າບໍ່ສາມາດທີ່ວ່າຈະເອົາໄປລວມກັນໄດ້ເນາະ ບໍ່ສາມາດລວມກັນໄດ້. ເຈົ້າເວົ້າໂຕໜຶ່ງແລ້ວກໍຄືແລ້ວໂຕໜຶ່ງ ບໍ່ແມ່ນວ່າ ໂອ້ ຂ້ອຍເວົ້າໂຕນີ້ແລ້ວຂ້ອຍເສຍດາຍໂຕນີ້ ເສຍດາຍບໍ່ໄດ້ເນາະ ລວມກັນບໍ່ໄດ້. ອັນນີ້ແມ່ນສຳລັບບົດຮຽນຂອງເຮົາເນາະ ໃນວັນພຸດ. ເອົາ ກາຍໄປແລ້ວ 2 ນາທີເນາະ. ວຽກບ້ານອາທິດໜ້າ ກໍຄືໃຫ້ໄປຮຽນອ່ານແລ້ວກໍແປພາສາສີ່ກະດານນີ້. ອາທິດໜ້າອາຈານຍັງຈະຄົງເອີ້ນຊື່ລຸກຂຶ້ນອ່ານແລ້ວແປພາສາຄືເກົ່າ ແຕ່ຈະເພີ່ມຈາກສອງປະໂຫຍກກາຍເປັນສາມປະໂຫຍກ. ມື້ນີ້ຫັ້ນງ່າຍເນາະ ມື້ນີ້ບໍ່ໄດ້ຢືນຄູ່ອາຈານເລີຍ. ມື້ນີ້ຖືວ່າເກັ່ງຫຼາຍເນາະ. ອາທິດໜ້າສາມປະໂຫຍກ ຫວັງວ່າທຸກຄົນຈະເຮັດໄດ້ເນາະ. ເອົາ ເລີ່ມອາທິດໜ້າແມ່ນພາກັນເອົາປຶ້ມມາເດີ ປຶ້ມຂຽນ ເພາະວ່າເຮົາຈະເລີ່ມຮຽນພິນຢິນແລ້ວ. ແລ້ວປຶ້ມແບບຮຽນສຳລັບຜູ້ໃດຍັງບໍ່ທັນໄດ້ມີ ອາຈານຈະເອົາມາຢາຍໃຫ້ເນາະ. ຫຼັງຈາກຢາຍໃຫ້ແລ້ວ ເກັບຮັກສາໄວ້ໃຫ້ດີ ຂຽນຊື່ຕົວເອງໃສ່. ຖ້າຫາກວ່າເສຍ ແມ່ນຈະໃຫ້ຢືມປຶ້ມໝູ່ໄປກັອບປີ້ເອົາ ເພາະວ່າບໍລິສັດກັອບມາ ປິ່ນມາໃນຈຳນວນຈຳກັດເນາະ. ສະນັ້ນ ຮັກສາໄວ້ໃຫ້ດີ. ຜູ້ທີ່ມີແລ້ວກໍບໍ່ໄດ້ເອົາເພີ່ມ, ຜູ້ທີ່ບໍ່ມີແມ່ນ ດຽວອາຈານເອົາໃຫ້ອາທິດໜ້າ. ສຳລັບມື້ນີ້ບົດຮຽນເຮົາກໍຮຽນຮອດເທົ່ານີ້ກ່ອນ. 下课。同学们再见，晚安。